ອົາ ສະບາຍດີພີ່ນ້ອງເນາະ, ມື້ນີ້ກະຊິພາມາໃສ່ກັບ ແລ້ວກະດຳປາພ້ອມເນາະ. ມາກັບໝູ່ສອງຄົນເນາະ, ມາຢູ່ໜ້າເຂື່ອນເນາະ. ດຽວໄປເບິ່ງເລີຍເນາະວ່າຊິໄດ້ຫຼາຍປານໃດເນາະພີ່ນ້ອງເນາະ. ດຽວໄປເບິ່ງກັນເລີຍ. ອັນນີ້ກໍຄືບ່ອນເຮົາມາຢູ່ເນາະ, ມານອນຢູ່ນີ້ຄືນໜຶ່ງເນາະພີ່ນ້ອງເນາະ, ມານອນຢູ່ນີ້ຄືນໜຶ່ງ. ອັນນີ້ບ່ອນເຮົາຢູ່ມັນກໍສ່ຳນີ້ແຫຼະ, ເຮືອນແພເນາະ. ໄປເບິ່ງທາງໃນກັນເລີຍ. ທາງໃນມັນກະປະມານນີ້ແຫຼະພີ່ນ້ອງ. ຊິນອນມື້ແລງນີ້ ມາກັບພານເບີດເນາະ, ນັກລ່າປ່າກັບໂຕໂນ່ເນາະ ຜູ້ນີ້ເນາະ. ໄປເບິ່ງທາງນອກກັນເລີຍ. ບັນຍາກາດໂຄດງາມເລີຍພີ່ນ້ອງ. ນີ້ເນາະ ບັນຍາກາດທາງນອກ. ເອົາ ຕອນນີ້ເຮົາກະໃຫ້ໝູ່ເຮົາກຳລັງລົງດຳປາເນາະ, ຊອກປາກິນອັນຕອນແລງນີ້ເນາະ. ຫາກະມາຮອດນີ້ ຊອກຂອງກິນ. ດຽວມາລຸ້ນກັນເລີຍວ່າຊິໄດ້ຫຼືບໍ່ໄດ້ເນາະ. ໂອ້ ຂອງແທ້ ຂອງແທ້ ປານິນພີ່ນ້ອງເອີຍ. ປາໂທ້ ມາ ມັນໂລປາຍ 2 ໂລນີ້ແຫຼະ, ໂຄດໃຫຍ່ເລີຍພີ່ນ້ອງເອີຍ. ມານໆໆໆ ດຽວໄປລຸ້ນຕໍ່ໄປອີກເນາະ. ນີ້ກະກຳລັງຊອກບ່ອນດຳຕອນຕໍ່ໄປອີກເນາະ, ມາລຸ້ນກັນເລີຍ. ນີ້ກະກຳລັງຊິລົງດຳເນາະ, ໄປເບິ່ງກັນເລີຍ ວິທີດຳປາພານເບີດເນາະ. ດຳລົງໄປແລ້ວພີ່ນ້ອງ, ມາຖ້າເບິ່ງວ່າຊິໄດ້ຫຼືບໍ່ໄດ້. ມາລຸ້ນກັນເລີຍເນາະວ່າຊິໄດ້ຫຼືບໍ່ໄດ້ເນາະ, ມາເບິ່ງກັນເລີຍ. ໂອ້ ລາວດຳເປັນນາທີ 2 ນາທີ. ອໍໂທ້ ໄດ້ອີກພີ່ນ້ອງເອີຍ, ແຕ້ມທີສອງ ແຕ້ມທີສອງ ແຕ້ມທີສອງ. ໂຄດໝານເລີຍເນາະ, ມາເບິ່ງເລີຍ. ໂອ້ໂທ້ ປານິນໂຄດໃຫຍ່. ໂຕນີ້ປະມານຈັກໂລອະ? ໂລເຄິ່ງ ໂລເຄິ່ງ 2 ໂລນີ້ ສ່ຳໂຕເກົ່າອີກ. ໂຄດໝານເລີຍພີ່ນ້ອງ. ລົງບ່ອນແລກກະສອງໂຕແລ້ວເນາະ, ຫາກະລົງດຳບໍ່ຮອດ 5 ນາທີ ສອງໂຕເລີຍ. ນີ້ເນາະ ແຕ້ມທີສອງລະ. ປາໂທ້ ໃຜສົນໃຈຢາກມານຳມາໄດ້ເດີ. ນີ້ເດີ ພານເບີດ. ດຽວມາລຸ້ນຕໍ່ໄປອີກ. ເຮົາໄດ້ ປາກິນແລງ ສອງໂຕເນາະ. ອັນນີ້ກະເຮົາຫາກະມາຮອດລະ ດຳຊອກປາກິນຕອນແລງເນາະ, ໄດ້ສອງໂຕ. ດຳບໍ່ຮອດ 20 ນາທີ ປະມານ 10 ປາຍນາທີ ໂຕໂລປາຍພີ່ນ້ອງ.